ສະບາຍດີ. ໃນວິດີໂອນີ້ກໍຈະມາສອນວິທີການເພີ່ມສິນຄ້າເຂົ້າສາງເນາະ. ຄືໃນກໍລະນີທີ່ເຮົາທຳການຂາຍສິນຄ້າໄປແລ້ວເນາະ, ມັນອາດຈະໃກ້ຈະໝົດເນາະ ຫຼືວ່າມັນໝົດແລ້ວ, ເຮົາຕ້ອງການເອົາຈຳນວນເຂົ້າເພີ່ມ, ຄືເຮົາໄປຊື້ມາ ແລ້ວເຮົາຈະເອົາຈຳນວນມັນເຂົ້າ. ໃນເຄສນີ້ເຮົາຈະມາຍົກຕົວຢ່າງນ້ຳເກືອແຮ່ນີ້ເນາະ, ຈຳນວນມັນມີສູນ. ເຮົາຊື້ມາໃໝ່ 100 ຕຸກແບບນີ້, ເຮົາຈະທຳການເອົາຈຳນວນໃໝ່ຫັ້ນເຂົ້າ. ຕົວນີ້ເນາະ ໃຫ້ທຸກຄົນມາທີ່ຕົວນີ້, ເລື່ອນລົງມາເລື້ອຍໆ ຈະເຫັນຄຳວ່າຮັບສິນຄ້າເຂົ້າສາງ. ຕົວນີ້ອາດຈະກັອບເລກບາໂຄດມັນມາເປັນຕົວຢ່າງເນາະ, ເພື່ອມັນຈະງ່າຍເວລາເຮົາເອົາເຂົ້າ ຫຼືວ່າໃຜຈະເສີດຊື່ມັນກໍໄດ້. ຕົວນີ້ເຮົາມາທີ່ຮັບສິນຄ້າເຂົ້າສາງ, ກົດທີ່ຮັບສິນຄ້າທົ່ວໄປ. ຫຼັງຈາກນັ້ນເນາະ ເຮົາສະແກນບາໂຄດຢູ່ຈຸດນີ້ ຫຼືວ່າສິນຄ້ານັ້ນອາດຈະບໍ່ມີເລີຍ, ເຮົາບໍ່ຮູ້ເລກບາໂຄດມັນແມ່ນຫຍັງ, ເຮົາກະເສີດຕາມຊື່ກໍໄດ້ເນາະ. ດຽວເຮົາລຶບອອກກ່ອນ. ນີ້ເຮົາມາກົດເລືອກສິນຄ້ານີ້ເອົາກໍໄດ້. ຫຼັງຈາກນັ້ນເນາະ ເຮົາອາດຈະພິມໃສ່ວ່ານ້ຳເກືອແຮ່ເນາະ ແບບນີ້. ຫຼັງຈາກນັ້ນກໍຄືໃຫ້ເຮົາຕິກເອົາ, ກໍຈະເຫັນເນາະວ່າຕົ້ນທຶນມັນຢູ່ 11,000 ກີບເນາະ, ເຮົາຂາຍຢູ່ 13,000 ເນາະ ຫຼືວ່າຕົ້ນທຶນມັນປ່ຽນ, ເຮົາກໍສາມາດປ່ຽນໄດ້. ສົມມຸດວ່າຕົ້ນທຶນມັນຢູ່ທີ່ 11,500 ເນາະ, ຕົ້ນທຶນມັນປ່ຽນ ເຮົາຈຶ່ງປ່ຽນນຳເນາະ, ຄັນຕົ້ນທຶນມັນບໍ່ປ່ຽນ ເຮົາກໍປະໄວ້ຕົວເກົ່າ. ລາຄາຂາຍເນາະ ເຮົາຂາຍຢູ່ລາຄາເກົ່າ ເຮົາກໍບໍ່ຕ້ອງແປງ. ອັນນີ້ເປັນລາຄາໜຶ່ງ. ຫຼັງຈາກນັ້ນເຮົາຊື້ມາ 100 ຕຸກເນາະ, ເຮົາພິມໃສ່ 100 ເລີຍ, ມັນກໍຈະເປັນຍອດລວມໃຫ້ເບິ່ງເນາະ. ມີສິນຄ້າຕົວອື່ນອີກບໍ່ເນາະ, ເຮົາກໍກົດເລືອກສິນຄ້າອີກ. ສົມມຸດເນາະ ມີສິນຄ້າຕົວນີ້ ເຮົາກໍເລືອກເຂົ້າມາ. ຕົວນີ້ເຮົາຊື້ມາເພີ່ມເທົ່າໃດເນາະ, ສົມມຸດເຮົາຊື້ມາເພີ່ມທີ່ 80 ຕຸກແບບນີ້. ຫຼັງຈາກນັ້ນເນາະ ເຮົາກໍມີແຕ່ກົດບັນທຶກ. ສິນຄ້າພວກນີ້ກໍຈະທຳການເພີ່ມເຂົ້າໄປໃນສະຕັອກເນາະ. ຕົວນີ້ເຮົາຊິປິ້ນໄວ້ກໍໄດ້ ຫຼືເຮົາຊິບໍ່ປິ້ນ ເຮົາກໍປິດອອກເນາະ. ສົມມຸດວ່າເຮົາກົດຍົກເລີກບ່ອນນີ້ ມັນກໍຈະກັບມາໜ້ານີ້ເນາະ, ຈະເຫັນເວລາທີ່ເຮົາເອົາເຂົ້າເນາະ, ກົດພິມເບິ່ງກໍຈະເຫັນໂຕສິນຄ້າກີ້ນີ້ແຫຼະທີ່ເຮົາເອົາເຂົ້າ. ຫຼັງຈາກນັ້ນເຮົາກໍມາເຊັກຢູ່ສິນຄ້າເນາະ, ຄືນ້ຳເກືອແຮ່ນີ້ທີ່ເຮົາເພີ່ມເຂົ້າໄປ ມັນກໍຈະມີຈຳນວນໃໝ່ເນາະ, ຄືຈຳນວນ 100 ຕຸກນັ້ນເອງເນາະ. ກັບສິນຄ້າຕົວນີ້ມັນກໍຈະບວກກັບຈຳນວນເກົ່າ ແລ້ວກໍເປັນຈຳນວນລ່າສຸດຕົວນີ້ເນາະ. ຫຼັງຈາກນັ້ນກໍຄືທຳການຂາຍຕາມປົກກະຕິເນາະ, ສັງເກດວ່າຕົ້ນທຶນມັນກໍຈະປ່ຽນໃຫ້ຄືຕົວນີ້. ວິທີການຮັບສິນຄ້າເຂົ້າກໍມີປະມານນີ້ເນາະ.